ສະບາຍດີ ສະບາຍດີເດີພີ່ນ້ອງເດີ. ພົບພໍ້ກັນອີກແລ້ວເນາະພີ່ນ້ອງເນາະ. ມື້ນີ້ມາຢ້ຽມຢາມທັງອ້າຍໃຫຍ່ເພິ່ນ ທັງບ້ານຍາງ ມາກິນກ້ອຍປານຳເພິ່ນ. ເພິ່ນກຳລັງຊິເຮັດອັນອີ່ຫຍັງເກາະ ຄັນສົ້ມ ຄັນສົ້ມ ຄັນສົ້ມປາເນາະ. ນ້ອງນຸ່ງເພິ່ນມາຢາມມື້ນີ້ ນ້ອງຊາຍຮັກແພງ. ເພິ່ນເຮັດຄັນສົ້ມປາສູ່ກິນເນາະ. ໂອ້ ຕອນນີ້ກຳລັງໄປໃສ່ມົດແດງ. ອັນນີ້ກໍທັງໂຄສົກໃຫຍ່ເຮົາເດີນີ້ເດີ. ສະບາຍດີເພິ່ນເດີ. ສະບາຍດີ ສະບາຍດີ. ເຈົ້າ ເຈົ້າ ເຈົ້າ. ຝາກຕິດຕາມເພິ່ນແດ່ເນາະ ເພິ່ນເປັນໂຄສົກຕາມວົງດົນຕີວ່າຊັ້ນເຖາະເນາະ. ມີການມີງານເອີ້ນໃສ່ເອີ້ນຫາເພິ່ນໄດ້ເດີພີ່ນ້ອງເດີ. ງານຟຣີກໍບໍ່ໄປ ງານຟຣີກໍໄປ. ງານເມົາເພິ່ນກໍໄປ ເພິ່ນວ່າຊັ້ນເດ. ອັນນີ້ກໍຕົ້ມປາເນາະ. ໂອ້ ສຸດຍອດເລີຍ. ນີ້ຄືຄັນສົ້ມເຮົາມາແລ້ວ ອັນນີ້ພໍ່ຄົວເຮົາເດີນີ້ເດີ. ພໍ່ຄົວ ພໍ່ຄົວເຮົາ. ນີ້ຂີ້ປາເນາະ ເສຍແຈ່ວເນາະ. ເອົາລະພາບຍ່ອງກັນ ປິດເດີພີ່ນ້ອງເດີ. ດຽວຕິດຕາມໃຫ້ແດ່ ຂ້ອຍຊິປິດໄວ້ ແບບລູກທຸ່ງ ລູກທຸ່ງເນາະ. ແບບລູກທຸ່ງບ້ານນາເດີ. ຢ່າຮ້າຍກັນໄດ ລົງຢູທູບໄດ ລົງຢູທູບໄດ. ນີ້ ໂອ້ ຂອງແທ້ ຂອງແທ້ ຂອງແທ້. ຂອງສູດ ດຽວເອົາສາມຄູ່ກ່ອນ. ໂອ້ ນີ້ກໍໄດ້ນະ ບ້ານນອກ ບ້ານນອກເຮົານີ້. ອັນນີ້ກໍຄືໜອງທີ່ເຮົາເອົາປາຂຶ້ນມາເມື່ອກີ້ນີ້ເນາະ ເອົາປາຂຶ້ນມາເພື່ອປະກອບອາຫານ ສຳຄັນສົມເອີຍ ພີ່ນ້ອງເອີຍ. ມືອາຊີບແທ້ ພໍ່ຄົວເຮົານີ້ ພໍ່ຄົວກະ ມາແຕ່ ມາແຕ່ຍາວ ຜິດພາດກໍຂໍໂທດເດີ ບໍ່ສະບອກສະບາບແດ່. ບໍ່ເປັນຫຍັງດອກ ພໍ່ຄົວເຮົາເນາະ ເພິ່ນກໍໃຫ້ຂຶ້ນແຕ່ນ້ຳ. ໂອ້ ປາ ນີ້ປາຢູ່ໃນຖັງພີ່ນ້ອງ ຊິປີ້ງອີກໄດ້ບາດນີ້. ນີ້ ອຸ້ຍ ໂຕໃຫຍ່ໆເລີຍ ເທລົງພາດຖ້ວຍເດ້. ຝາກກົດໄລ ກົດແຊ ກົດຕິດຕາມເດີພີ່ນ້ອງເດີ. ປາເດີ. ນີ້ ທາງໂຄສົກໃຫຍ່ເຮົາກໍໂຊປາໃຫ້ເບິ່ງເນາະ ບໍ່ທຳມະດາພຸ້ນນະ ພຸ້ນນະ. ໂອ້ຍ ຂ້ອຍວ່າຄາວເດ້ ຄາວດຽວ ຄາວດຽວນະ. ເອົາ ມື້ນີ້ກໍເປັນມື້ວັນອາທິດພີ່ນ້ອງເອີຍ ມື້ນີ້ ຜົມມາຢ້ຽມມາຢາມຖາມຂ່າວ ໄປຖາມຂ່າວຜູ້ພີ່ ມາທາງອ້າຍໃຫຍ່ເຮົາ. ມັນງຽງແລ້ວຫວາ ຫຼາຍປີເດ້ບໍ່ໄດ້ພໍ້ໜ້າພໍ້ຕາກັບເພິ່ນນີ້ ຫຼາຍປີແລ້ວ ຍັງຮັກແພງກັນຄືເກົ່າ. ເຈົ້າ ຫຼາຍປີ ເຈົ້າ ຫຼາຍປີ ເຈົ້າ ບໍ່ໄດ້ມາຫາເພິ່ນ. ດຽວນີ້ເພິ່ນໄດ້ເປັນເຖົ້າແກ່ແລ້ວ. ໂອກາດດີ ໂອກາດດີ. ຖືວ່າມື້ງາມຍາມດີເນາະ. ລູກຄ້າໄມ່ແຈ່ວນະ ເດຍໍເລີຍນີ້ນະ. ຄອບຄົວເຮົາກໍທີ່ມື້ນີ້ ພໍຕີນະ ບໍ່ ເຂົາເຈົ້າອຸ່ນອີກແດ່ ນ້ຳຂ້າງນັ້ນ ແລ້ວກໍຖອກໃສ່ເລີຍບາດນີ້. ນີ້ກໍຄືຕົ້ມປາເນາະ ຈະປຸງຫຼືບໍ່ຕົ້ມ? ຕົ້ມປາ. ພີກະໂດດກິນໄດ້ຢູ່ບໍ່? ກໍແຈ່ວນີ້ກິນໄດ້ຢູ່ ຫຼາຍແທ້. ແບບບ້ານນອກບ້ານນາເຮົາພີ່ນ້ອງ ທຳມະຊາດ ທຳມະຊາດ. ໂອ້ຍ ຢາກໃຫ້ພີ່ນ້ອງມາຢູ່ນຳເນາະ ມື້ນີ້ທຳມະຊາດ ສາລະວັນເດີ ສາລະວັນ ທຳມະຊາດແທ້ໆ ພີ່ນ້ອງ ໃກ້ທົ່ງໄຮ່ທົ່ງນາ. ປາສາມີນີ້ຕົ້ມໃສ່ນ້ຳຊີອິ້ວ. ກິນບໍ່? ໃສ່ນ້ຳຊີອິ້ວ ນ້ຳເຂົ້າ ນ້ຳຈັບບໍ່ມີໄດ້ ສູດຊາດຢູ່ແລ້ວ. ໂອ້ ຖ່າຍຕົວໄດ້ພີ່ນ້ອງ ຕົວນັ້ນແລ້ວພຸ້ນນະ. ຕອນນີ້ກຳລັງຍໍມາເນາະ. ແຈ່ວສຸດຍອດເລີຍ. ຕຳກິນກັບຈຸຕັບ ແຊບໝູຢູ່ ຊີມືອ້າຍ ເຂົາເອີ້ນວ່າຮັບລົດ. ອັນນີ້ຈຸຄືກັນເນາະ ຈຸຄືກັນ. ບໍ່ຕົວະກັນຕິ ຈຸປາ ຈຸປາ ບໍ່ຕົວະຕິ. ບໍ່ ບໍ່ ເອົາລູກຄ້າໃໝ່ຂ້ອຍມາ ຈຸຫົວປາ ເອົາໄປຊິແຫຼະ. ເບິ່ງ ເບິ່ງ ເບິ່ງເດີ ເດີ. ບໍ່ມີກະຢ່າ ມີກະຢ່າ ບໍ່ກິນມັນເທົ່ານັ້ນແຫຼະ. ນີ້ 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 ມາ ມາເດີ ເດີ ເດີ ຕົວນີ້ແລ້ວ. ບໍ່ເຫັນ ຕົວນີ້ແລ້ວ ນີ້ ນີ້ ມາ ຄັກຫຼາຍ ຄັກຫຼາຍ. ມາແຕກສ່ວນໆນຳເພິ່ນພີ່ນ້ອງເອີຍ ພຸ້ນນະ. ໃສ່ລະພິກເຮົາ ເດີ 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 ເອົາ ກ່ອນໄດ໋ ເອົາກ່ອນໄດ໋. ເຈົ້າ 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 ເອົາເລີຍ ເອົາເລີຍ ເອົາກ່ອນເດີ. ຄຳບັກໃຫຍ່ໜຶ່ງພີ່ນ້ອງ. ເບິ່ງຊິລອງ ພຸ້ນນະ ໃສ່ລູກໂດດພຸ້ນ. ຄັກຫຼາຍ ຄັກຫຼາຍ. ຄັກ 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 ເຮັດຈ້ຳປາເນາະ. ແຈ່ວກໍແຈ່ວຂີ້ ນີ້ເດີ. ຂີ້ຫຍັງ ຂີ້ປາພຸ້ນນະ. ຍອດ ຍອດ. ເອົາ ນ້ອງພັດ ຕຳຕົ້ມຄືບໍ່ຕັກແຫຼະ ມັນເຂົ້າປາກ. ສຸດຍອດ ຍອດ. ເອົາອີ່ຫຼີ. ບ່ວງ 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 ບ່ວງ. ຄັກຫຼາຍ ຄັກຫຼາຍ. ໂອ້ ຖ້ວຍກໍບັກໃຫຍ່ເລີຍ. ພີ່ນ້ອງເອີຍ. ມາເດີ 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 ພີ່ນ້ອງເນາະ. ມາເດີ ພີ່ນ້ອງເດີ ມາກິນນຳເດີ. ຖືວ່າມື້ນີ້ກໍ ມານຳກັນໄດ້ ມານຳກັນໄດ້ ເອົາກັນໄດ້. ມາຢ້ຽມຢາມຖາມຂ່າວທາງອ້າຍໃຫຍ່ເພິ່ນກໍບໍ່ທຳມະດາ ເພິ່ນຕ້ອນຮັບເນາະ ພີ່ນ້ອງເນາະ. ໂດຍ ເຊຟກັບບ້ານແຕ່ວັງວຽງພຸ້ນເດີ. ເຊຟ ເຊຟກໍມາແຕ່ວັງວຽງ. ເຊຟກໍມາແຕ່ວັງວຽງເພິ່ນວ່າ. ເຊຟກໍບໍ່ແມ່ນມາແຕ່ໃກ້ໄດ໋ ມາແຕ່ພຸ້ນແຫຼະ. ພຸ້ນ ແຖວຖ້ຳຈັງ ແຖວຫຍັງ ແຖວວັງວຽງພຸ້ນແຫຼະ. ວັງວຽງ ວັງວຽງ ກະສອກກະສີວັງວຽງພຸ້ນເດີ. ຈັບເອົາແຖວຂ້າງຮົ້ວນີ້ ເພາະວ່າມາທາງວັງວຽງ. ເຊຟກໍດີ. ມາ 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 ມາ. ດຽວໄຮ່ດຽວນາແຫຼະພີ່ນ້ອງເອີຍ ບໍ່ມີແນວເຮັດ ເລີຍສັງສັນກັນ. ມາເດີ ມາເດີ ພີ່ນ້ອງເອີຍ. ສຸດແຊບ ຄັກຂະໜາດ. ປາດ ແຖມເບຍພ້ອມເດີນະ. ແກ້ຄາວ ແກ້ຄາວ ແກ້ຄາວ. ນີ້ ນີ້ ຊິປີ້ງຕໍ່ໄດ້ບັດນີ້ນະ. ປີ້ງ ເພິ່ນວ່າຊິປີ້ງ. ພຸ້ນນະ ຢ່າບັງ. ມາສ້າງເວົ້າແທ້. ໂອ້ຍ ຫາກໍຊິເຂົ້າກ້ອງ ຢ່າບັງແມ້ເດີ. ຫາ ບັກເຂືອເດີ. ຊິລົງມືໄດ້ບັດນີ້ ເຮັດນີ້ນະເດີ. ອັນມາທາງ ປີ້ງໄດ້ບາດນີ້ນະ ອັນມາທາງປີ້ງປາເຮົາບາດນີ້ເນາະ. ໂອ້ ໄຟແຮງບໍ່ວະ. ເຊຟ ມາຊິຈັບໃຫ້. ເຊຟ ເຊຟກໍມາແຕ່ ບຸນວັງວຽງກາສີພຸ້ນໃດ໋ ຊິມີນະ. ຢ້ຽມ ມາເຮັດໃຫ້ເບິ່ງ. ສຸພາເຈົ້າເອືອບຮຽບຮ້ອຍແລ້ວວ່າອັນນັ້ນນະ. ຕົວໃດ? ແຈ່ວນັ້ນ. ເດ້ ນີ້ຕົວນີ້ບໍ່? ເອົາໄດ້ແລ້ວນີ້. ໄດ້ບໍ່? ໄດ້ຢູ່. ຄັນບໍ່ໄດ້ເຮົາ ບໍ່ໄດ້ກິນບາດນີ້. ອ່ານເດ້. ມາພີ່ນ້ອງ ມາ ບາດນີ້ມາກິນນຳກັນເນາະ ພີ່ນ້ອງເນາະ. ເຫັນຢູ່ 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 ເຫັນຢູ່. ບໍ່ເຫັນກໍກົ້ມລົງໃສ່ນີ້. ໂອ້ໂຫ ຈະຫຍັບໄປທາງພຸ້ນແດ່. ບໍ່ ເຈົ້ານັ່ງນີ້ກໍໄດ້ນີ້. ຢ່າມາ ຢ່າມາ. ມັນແດດ ມັນຄຶ້ມພຸ້ນຄຶ້ມພີ້ຢູ່ເດ້ ມັນແດດ. ປີ້ງປາຄົນຕົວຕວດ ໄປຖ່າຍເອົາ. ມັນຕັດ ແສງຕັດ. ເບິ່ງວ່າ ເອົາດຶງໄປແມ່. ດຽວໆ ນີ້ ອັນນີ້ຄື ເອົາໃສ່ເກືອນີ້ວ່າ ປາສະບິເພິ່ນວ່ານີ້. ວ່າຊິເກືອ ປູໄປທາງຍາວໆກໍໄດ້. ເອົາພີ່ນ້ອງເນາະ ຂັ້ນສົມປາ. ຢ້ຽມ. ຜັກແກ້ມເຮົາກໍມີພີ່ນ້ອງເອີຍ ພຽບມື້ນີ້. ຜັກແກ້ມແຊບໆ. ແລ້ວຕີຫູເປີດ. ມາເດີ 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 ໃສ່ພຣິກສົດມາ. ບ້ານເມືອງແຂວງ ເອີ້ນເບິດເນາະ. ເມືອງໃໝ່. ນີ້. ໂອ້ ຍອດ ຍອດວ່າ. ເຫັນແລ້ວບໍ່? ໂອ້ຍ ມີແຕ່ລູກໂດດພຸ້ນ. ບໍ່ມີປາຈັກໂຕ. ບໍ່ມີປາຈັກໂຕ. ມາພີ່ນ້ອງ ມາກິນເຂົ້ານຳກັນບັດນີ້ ມາ. ມາເດີ ມາເດີ ມາເດີ. ມາລົງມື ລົງມື. ເອີ້ນແລ້ວຕ້ອງລົງ. ເອົາບໍ່ຈັກຈອກຈັ່ງໃດ? ເວລາຄ່ອຍຄ່ຳລົງແລງ. ເພາະມັນຄື ເອົາເລີຍ. ດຽວນີ້ເຮົາກໍອົບອຸ່ນແຫຼະ. ເອົາເວົ້າແດ່ຈອກລະ ໂອ້ວ່າ ນີ້ເລີຍວ່າ. ເອົານີ້ ເບິ່ງຊີມແຈ່ວກ່ອນເດີ. ເອົາ ສຽວທານໂຊງໃຫຍ່ນີ້ແໜງ. ອັນນັ້ນ ອຳລຳ ບໍ່ເຄີຍກິນວາຊາບິຈັກເທື່ອ ລອງເບິ່ງດູ. ກິນເບິ່ງກໍແຊບເລີຍ. ຈ້ຳຫຼາຍແຊບຫຼາຍບໍ່? ເອົາຈະອອກທາງດ້ານຕວດເລີຍ. ມີໃສ່ຫຼາຍນະ. ພໍດີຕັບແຂງແຮງເລີຍ. ສຸດຍອດ. ມັນຄືຂຶ້ນອັນນີ້ຫວາ? ກິນເຮົາບໍ່ຫັນໃຈເລີຍ. ກິນອັນນີ້ນະ. ຈະໄປໃຫ້ມັນຂຶ້ນດັງ. ເອົ້າ ເຮົາຢູ່ໃກ້ແຕ່ຕົ້ມນະ. ເອົາເຂົ້າໃກ້ໆ ໄດ້ເລີຍ. ເລື້ອຍໆຢູ່ຕົ້ມນະ. ຕົ້ມຢູ່ບໍ່ລະ? ໂອ້ຍ ຊີມເບິ່ງກວ່າ ຖາມຫຼາຍ. ໂອ້ຍ ເອົາກໍບໍ່ໄດ້ ນີ້ນະຮະ. ເບິ່ງຄັກໆ ເລືອກນຳເລີຍບາດນີ້. ຊິມເບິ່ງແຊບ. ເອີ ເອົາ ແຊບ ຊິມເບິ່ງ. ແມ່ນຫຍັງສົດໆ ທັນໆ ຢູ່ນີ້. ໂອ້ຍ ໂອ້ ຈັກມັນຊິປຸງພວງແລ້ວ ມັນຊິ ເອົາ ຍົກ. ຢ້ານເມຍບໍ່? ໂອ້ ຂ້ອຍຢ້ານເມຍຂ້ອຍຊິມາຢູ່ນຳເຈົ້າປານນີ້. ພວກເມຍຂ້ອຍເປັນຄົນເຈົ້າເລາະນີ້ແຫຼະ ມັນຊິຄືປາກົມ. ກິນໃຫ້ຄົນເບິ່ງຊື່ ທຳໂຕຄົນເດັ່ນຄົນດັງມາກິນ. ອັນນີ້ຄົນສາລະວັນພີ່ນ້ອງ ເບິ່ງໜ້າຕາເພິ່ນດູ ຢາກສະໝາຍຄ້າຍຄືກັບຢູ່ສາລະວັນ. ຄົນສາລະວັນມັນຈະຄືກັນເບິດລະເນາະ. ຄົນດັງນະ. ໂອ້ຍ ຫອມເລີຍ ຂອງແທ້ເດ້. ວາຊາບິຄືຈັ່ງເປັນແນວໃດ? ພູມຕ້ານທານດີເດ້ ກິນສະປາຍມີໄດ້. ແມ່ນລະບໍ່? ໂອ້ຍ ບອກໄປ. ເອົ້າ ອີ່ຫຼີແຫຼະ. ຄົນຍີ່ປຸ່ນກໍມັກກິນນະ ເຄືອເນາະ. ເອົາ ມາອາຫານຍີ່ປຸ່ນເດ້ ຊາຊິມິ. ເອີ ຊາຊິມິໃນໄທ ວາຊາບິ. ບໍ່ ນີ້ນະ ນັ້ນແຫຼະ ວາຊາບິ ເຂົາບໍ່ເອີ້ນ ມັນຂອງ ຂອງຍີ່ປຸ່ນນີ້ແຫຼະ. ຊາຊິມິ. ມັນເປັນອາຫານພວກຍີ່ປຸ່ນຢູ່ແລ້ວນີ້. ເຈົ້າ ແລ້ວເຈົ້າວ່າເອີ້ນຊາຊິມິ. ເຮົາຄົນຍີ່ປຸ່ນ. ຍີ່ປຸ່ນ ຍີ່ປຸ່ນ ຍີ່ປຸ່ນ. ກິນໄດ້ໄໝນ້ອງພາ? ເນາະ ບັດຖ່າຍ ເຂົາຖ່າຍບໍ່ເປັນ. ມື້ນີ້ມາໄກພີ່ນ້ອງ ມື້ນີ້. ອ້າຍ ຊື້ລົດໄຖນາ. ໂອ້ ຫຼິ້ນນຳເຂົາແສນດຽວ. ມັນຢືມເງິນແສນໜຶ່ງ. ຫໍ່ຢ່າງດຽວ ພັນຢ່າງດຽວເຮົານະ. ໂອເຄ ໂອເຄ ມາເດີ ມາເດີ. ມາເດີ ມາ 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 ມາແມ່. ນີ້ເດ້ ກຳລັງກິນ ນ້ອງຊາຍເພິ່ນມາຫຼິ້ນນຳ ທຳໄມ ມາ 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 ໂທຫານ້າສາວເດີ ໂທຫາເມຍອ້າຍເດີ. ໂອ້ຍ ມີເງິນອອກນຳມັນຢູ່ບໍ່? ມາ ມາ ເອົາແກ້ຄາວກັນຈັກບາດນີ້. ວ່າຊັ້ນວ່າຊີ້ເດີພີ່ນ້ອງເດີ ແກ້ຄາວແກ້ຫຍັງຫັ້ນນະ. ເອົາວ່າ ເອົາໜ້າຈອງ ເລີ ຄືແຮງເນາະ ຈະມີທາງວ່າຄຸ້ມເລີຍ. ແກງໄຕປາ. ໂອ້ຍ ກິນແບບມັນ ແມ່ເຖົ້າຢາກແບບ ເປັນຫຍັງບໍ່ມີມາຢູ່ ນີ້ອອກມານະ. ມີມາຢູ່ບໍ່? ຍ່າງນຳໝູກບຸນມີແຫຼະເນາະ. ບັກບຸນມີມັນແຮ່ງເຈາະ. ມັນຈະເພີນວ່າຕິ. ມາເອງກໍໄດ້ຫົວຂ້ອຍ. ເຄີຍກິນຫຳ. ຄືເຫັນເມຍເຈົ້າລົງໃນໂທລະສັບຢູ່ ຂາຍງົວບໍ່? ນີ້ຂ້ອຍມັກກິນຜັກ. ແມ່ນໆ ຜັກກະທ້ອງບໍ່? ບຳລຸງເລືອດ ບຳລຸງເສັ້ນປະສາດ. ກໍຫາຖາມເທື່ອໄດ້ຈະເປັນເພຍ. ຕັບອ່ອນເພຍ ຕັບເຂົ້າຂັ້ນວິກິດແລ້ວ. ປົວໄດ້ຢູ່ ຕັບອ່ອນເພຍ ປົວໄດ້ຢູ່. ແລ້ວລາວບອກແລ້ວ ລາວວ່າໄປຫາລາວນະ ຈະມາຖືກແລ້ວ ມາຖືກໝ່ອງແລ້ວ. ຫຼາຍຄົນໄປປົວ ບາງຄົນຈົນຕັບລາຍ. ຢູ່ ມັນຄືບໍ່ເຫັນບອກ ເວົ້າພຽງຟັງພຽງ. ຊ່ວງຄະລຳໄດ້ຄະລຳໂລດ. ບາດນີ້ເພິ່ນກໍວ່າແນວນີ້ນະ ໃຫ້ຄະລຳຊອຍຢານະ ໝາຍເຖິງ ຄະລຳໂລດ ມັນ ເຈົ້າຊິໄດ້ເຊົາໄວ ແລ້ວກໍ ແມ່ນແຫຼະ ກິນໃໝ່. ບາດນີ້ເຮົາກໍຄະລຳແດ່ນະ ອີ່ຕົ້ນ ເຮົາແດ່ ລາວເຮັດນຳຄູ່ຢ່າງແບບ ແນວມັນແຫຼະ ຂ້ອຍບໍ່ໄດ້ ລາວພັດຄຸມໃຫ້ຂ້ອຍຄະລຳ ແນວໃດທີ່ມັນຈະຊ່ອຍໄດ້ ລາວເອົາມາເບິດ. ຕື່ນມາແມ່ນຂ້ອຍຊິໄດ້ຫຍັງ ລາວຕົ້ມຢາຕົ້ມຫຍັງປາໄວ້ເບິດແຫຼະ ໜຶ່ງຈານແລ້ວ. ເປັນໄປພຸ້ນແຫຼະ ໄປກວດທ່ຽວນະ ໄປກວດທ່ຽວເຮັດ ມັນກໍລົງແລ້ວ. ມາກໍບໍ່ຄະລຳເດ້ ກິນເຫຼົ້າກິນເບຍກິນ ຊີ້ນ ນຳບໍ່ຂາດເລີຍງົວຕອນນັ້ນ. ເຫັນຢູ່. ບາດນີ້ແຫຼະ ໄປກວດອີກ ບາດນີ້ໝໍໃຫ້ຢາ ມັນຫຼາຍແລ້ວລາວວ່າ ກິນຢາ. ເອົາເດີ ມັນບໍ່ຄິວບໍ່? ທຳມະຊາດ ທຳມະຊາດ ພີ່ນ້ອງເອີຍ. ເບິ່ງນະ ຢູ່ທົ່ງຢູ່ຄັງ ອັນປາຄາດອນ ປີ້ງປາ ນີ້ຍັງຂ້ອຍຖືນີ້ກໍຖ້ວຍວາຊາບິ. ໂອ້ຍ ຄັກນະ. ໂອ້ຍ ຍອດ ສຸດຍອດ ເຈົ້າພາບເຮົາ. ມາເດີ ມາເດີ ພີ່ນ້ອງເອີຍ. ມາກິນນຳກັນແຊບໆນີ້ ອາກາດດີໆ ເຢັນໆ ເລີຍຊ່ວງນີ້ນະ. ຖຽງໄຮ່ຖຽງນາໄດ້ນີ້ໄດ໋ ປານີ້. ເບິ່ງເດີ ເບິ່ງເດີ ຊິແກະຊີ້ນໃຫ້ເບິ່ງນະ ຖ່າຍໃກ້ໆດູ. ເນາະ ແບບນີ້ເລີຍ. ເນື້ອປາກໍໄດ້ເດ້. ນັ້ນແຫຼະ ວ່າທາງໃດ ເຮັດໃຫ້ໄດ້ບາດນີ້ ຫາເອົາງົວຄວາຍເຂົ້າຄອກກະແລ່ນນຳພາໄດ້ບາດນີ້. ວ່າໄດ້. ເອົາ ຈັກໂມງແລ້ວເຈົ້າວະ? ຮະ? 3 ໂມງເຄິ່ງ. ງົວໄປນຳງົວຜູ້ໃດ ພາຂວາຍ. ສຸດຍອດ ພີ່ນ້ອງເອີຍ. ໄປໄກປານນັ້ນບໍ່? ຄັນບໍ່ໄປມັນບໍ່ຊິມຜູ້ໃດ ໄປ ຢ້ານມັນເສຍລະວະ. ແມ່ນແລ້ວ. ຄັນບໍ່ໄປເອົານະ ບໍ່ຊິມ ບໍ່ໄດ້ເມືອນະ. ກິນກ່ອນ. ເຮືອນຈະຢູ່ທາງໃດ ເຮືອນເຈົ້າອະ? ມັນຕິດກັບນ້ອງເຂີຍເພິ່ນນີ້ແຫຼະນີ້. ຕິດກັນເລີຍເຮືອນເດ້. ດຽວເປັນຫຍັງເພິ່ນຮ້ອງເຮັດໃຫ້ເນາະ ຢູ່ ມັນບໍ່ມາເອງບໍ່ຊະ? ຮະ? ບໍ່ມາເອງຈັກເທື່ອບໍ່? ມັນຕິດເຊີງຕິດສຽງມັນເນາະ. ເວົ້ານະ ມັນມານຳງົວກວ່ານີ້ ໄປເລີຍ ຫາແນວເວົ້າ ໂອ້ຍ ນີ້ ແນມໄປກໍເຫັນ ກິນນະ. ຍາມເຊົ້າມັນກໍແລ່ນໄປນຳງົວຂ້ອຍ. ເວົ້າແນວນີ້ແຫຼະ ກໍຕິດກັນ ງົວມາເອງກໍວ່າໄປຫາໄລ່ງົວ ຄົນເຮົາ. ເຄື່ອງປຽກເນາະ ນີ້ເຈົ້າ ມັນປ່ຽນບໍ່ເຫັນສວນ. ກິນມັນເບິດເດ. ມາເບິ່ງມັນແຊ່ຕູ້ໄວ້. ຄັນຂ້ອຍກິນໄດ້ ໂອ້ຍ ເນາະນະ ເບິດບໍ່? ໂອ້ຍ ຕົວນະ ເຈົ້າບໍ່? ອ່ະ ຍົກແຊ່ ຍົກເລື້ອຍໆ ແມ່. ເອົາຍົກກ່ອນ. ຄັກເນາະ. ຄັກແລ້ວ ມາ ກິນບໍ່ໄດ້ຫຼາຍດອກ ວ່າ ເຂົ້າ ໄປກິນເຂົ້າ ໃຫ້ຫຍັງຈິບໄປໜຶ່ງນະ. ອ່ອນແຮງເລີຍວ່າ ຕິດເລີຍ ຂະມັບ ບໍ່ໄດ້ເປັນ ມັນກໍຕິດ ຍັງເປັນຫຍັງ ເປັນຕາຫຶນຢູ່. ຄົນສາລະວັນແບບນີ້ໄດ໋ ເຂົາບໍ່ ເວລານັ້ນ ອ້າຍນ້ອງມາຫຼິ້ນນຳ ມັນຕິດໄດ໋ ເຫັນຢູ່ສາລະວັນແບບນີ້ແຫຼະ. ບໍ່ແມ່ນ ບໍ່ແມ່ນສາລະວັນ ຄົນລະຄອນເພັງ. ກໍແຂວງສາລະວັນຢ່າງດຽວ. ແຕ່ບໍ່ແມ່ນ ແຄ່ສາລະວັນຢູ່ໃນເມືອງໂລດ. ຄົນລະຄອນເພັງແບບນີ້ເບິດບໍ່ວະ? ແຂວງສາລະວັນ ຄົນລະຄອນເພັງນີ້ ຄົນລະຄອນເພັງຢູ່ຕ່າງແຂວງຫວາ ບໍ່ຢູ່ໃນສາລະວັນ ຢູ່ລະຄອນເພັງ ຢູ່ອັນ ຮັກດຽວໃຈດຽວ ອຸດຕະພານ. ຫື ຕົວໃໝ່ເນາະ ຮັກດຽວໃຈດຽວ. ບໍ່ໄດ້ຍິນປານໃດເດ້ຕົວນີ້ວະ ຮັກດຽວໃຈດຽວວະ. ບໍ່ເຈົ້າຊູ້. ເຮີ້ຍ ມັນລວດໃສ່ໂລດບໍ່? ເອີ ວ່າ ຄັນນີ້ລາຄາມາ 840,000 ເດ້ເນາະ. ອ່ະ ຈຸດເນາະ. ມີບໍ່ລຳລາຄາ 60 ລ້ານ? ຕາຫຼ່ຽມນີ້ແຫຼະ ຕາຫຼ່ຽມ. ແມ່ນໆ ບອກໂລດເນາະ. ບອກວ່າຕາຫຼ່ຽມ ຂ້ອຍບອກຢູ່ ຕາຫຼ່ຽມມີແຕ່ 40 ປາຍລ້ານ. ເອົາບໍ່? ຈັກດີ ເອກະສານຄົບ. ສ່ຳນີ້ເນາະພີ່ນ້ອງເນາະ ຄລິບໜ້າຢ່າລືມຕິດຕາມເດີພີ່ນ້ອງເດີ. ຝາກກົດໄລກົດແຊແດ່ເນາະ. ຄລິບນີ້ກໍຖືວ່າຄັກເລີຍພີ່ນ້ອງເອີຍ. ໄດ້ແຕ່ອີຫຍັງ ໄດ້ແຕ່ ບາດນີ້ກໍຊິອຳລາພາຈາກເດີພີ່ນ້ອງເດີ ກັບອັນ ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ. ສະບາຍດີ ສະບາຍດີ ຄລິບໜ້າພໍ້ກັນໃໝ່ເນາະ.